ອົາ ສະບາຍດີທ່ານຜູ້ຊົມ, ມື້ນີ້ເນາະ ຄົວດອກພາຍທອງ ໂດຍຂ້າພະເຈົ້າເອງ ມີສາຍຄູຊຳ ເຈົ້າຂອງຮ້ານອາຫານດອກພາຍທອງ ຊິມາສາທິດເລື່ອງເຮັດແຈ່ວປາບຳ ຍີ່ຫໍ້ຮ້ານອາຫານດອກພາຍທອງນີ້ນະ, ຍີ່ຫໍ້ດອກພາຍທອງ ແມ່ນວ່າມີອີ່ຫຍັງແດ່ ປະກອບມາດຕາສ່ວນເທົ່າໃດເນາະ, ເຮົາຊິມາເບິ່ງນີ້ເນາະ. ເບິ່ງເດີທ່ານຜູ້ຊົມເດີ, ເຮົາເລັ່ງລັດຂັ້ນຕອນເນາະ, ຕອນຈີ່ໝາກເຜັດບໍ່ວ່າ ຕອນຟັກປາບຳບໍ່ເວົ້າ ຫຼືວ່າຕອນຕຳຜັກຂຽມບໍ່ເວົ້າ, ເຮົາມາເອົາເລັ່ງລັດຂັ້ນຕອນຕອນຝົນນີ້ເນາະ. ໝາກເຜັດປົ່ນ 3 ໂລ, ເອົາມືກ້ອງເຂົ້າມານີ້, ໝາກເຜັດປົ່ນ 3 ໂລເນາະ, ເອົາມາທອກລູກມື, ໝາກເຜັດປົ່ນ 3 ໂລ ມາໃສ່ຫຍັງແດ່? ເຜັດປົ່ນ 3 ໂລ. ປາບຳເປັນໂຕເນາະ, ຜູ້ໃດມັກກິນເປັນໂຕ ເຮົາກໍເອົາເປັນໂຕນີ້ນະ. ໄດ້ໝາກເຜັດ 3 ໂລ ໃສ່ປາບຳ 5 ໂລ, ປາບຳບໍ່ຟັກ 5 ໂລ. ບັດນີ້ບາງຄົນຢາກກິນຕອນນ້ອຍ ຂ້າພະເຈົ້າເອົາຟັກໃຫ້, ຂ້າພະເຈົ້າເອົາຟັກໃຫ້. ປາບຳຟັກແລ້ວ 5 ໂລ. ເອົາ ນີ້ ຫຼັງຈາກນັ້ນ ແປ້ງນົວລົງກິໂລໜຶ່ງ, ແປ້ງນົວກິໂລໜຶ່ງເດີພີ່ນ້ອງ, ແປ້ງນົວລົງ. ໝາກມາດລົງເດີ ນີ້ເດີ ໝາກມາດ. ໝາກມາດຕະກີ້ຂ້າພະເຈົ້າໃສ່ເປັນໜ່ວຍ ແຕ່ວ່າບາງຄົນວ່າບໍ່ຫອມ ບໍ່ຫອມ, ຂ້າພະເຈົ້າຂົ້ວໜ້ອຍໜຶ່ງພໍສ່ຳລາ ກໍບົດເປັນສ່ຳລາເນາະ. ໝາກມາດເດີ ນີ້ເດີ. ຜັກຂຽມຊຽງຂວາງ ຕຳມືເດີພີ່ນ້ອງ ຕຳມື 4 ກິໂລ. ນີ້ນະພີ່ນ້ອງ. ບາດນີ້ ອັນນີ້ນ້ຳມັນເນາະ, ປາບຳເມື່ອກີ້ມັນຈະມີນ້ຳ ນ້ຳປາບຳ. ເອົາໂຕນີ້ມາຍົກຊອຍ ປາບຳເດີ ນີ້ເດີ, ນ້ຳຂອງມັນເດີ, ນ້ຳປາບຳຫັ້ນແຫຼະ ທີ່ວ່າເຮົາດອງໄວ້ 2-3 ປີຫັ້ນນະ ນ້ຳປາບຳ. ອັນນີ້ຂັ້ນຕອນຂອງມັນ ອັນນີ້ນະ ເຮົາມາສາທິດບາງສ່ວນບາງຕອນເນາະ. ແລ້ວແມ່ນນີ້ນະ ອັນນີ້ເຮົາກໍຄົນແຫຼະ ຄົນ ເອົາຄົນຊ່ອຍກັນ ຄົນຈົນມັນນົວໆ ໃຫ້ມັນເຂົ້າເນື້ອເຂົ້າໜັງ. ເຮົາໃຊ້ເຄື່ອງຈັກບໍ່ໄດ້ ເພາະວ່າຖ້າເອົາເຄື່ອງຈັກຕໍ່ປາຫັ້ນນະ ມັນຊິຂຸ່ນໆ ອັນປາບຳມັນຊິເປື່ອຍ ເຫັນແຕ່ກ້າງ ມັນຈະໝົດລົດຊາດ, ມັນຕ້ອງຄົນເອົາ ໃຊ້ແຮງງານຄົນເນາະ ນີ້ເນາະ. ເອົາຊ້ຳທີ່ໃສ່ກໍຄືກັນເນາະ ພີ່ນ້ອງເນາະ. ໝາກເຜັດ 3 ໂລ, ໝາກເຜັດບົດ ໝາກເຜັດບົດ 3 ໂລ, ບົດຈີ່ແຮງໆ ຂົ້ວແຮງໆ 3 ໂລ, ໝາກເຜັດ 3 ໂລ. ໃສ່ປາບຳເປັນຕອນ 5 ໂລ. ບໍ່ແມ່ນ ມື້ກ່ອນເຮົາເບິ່ງ ຊຸມເບິ່ງປາບຳ, ປາບຳຂອງແທ້ເນາະ ນີ້ເດີ. ນີ້ ປາບຳຟັກຕອນ 5 ໂລ, ປາບຳ 10 ໂລ. ເອົາ ແປ້ງນົວໂລໜຶ່ງ ເອົາລົງໄປ ໃສ່ຫົວເລີຍພີ່ນ້ອງ. ຜັກຂຽມ 4 ໂລ, ຜັກຂຽມ 4 ໂລເດີພີ່ນ້ອງ. ໝາກມາດ ໝາກມາດ 3 ຂີດ ແກ້ນ້ຳປາບຳຫັ້ນແຫຼະ. ນ້ຳປາບຳ ອັນນີ້ບໍ່ແມ່ນນ້ຳປາເດີ, ນ້ຳທີ່ວ່າເອົາມາຈາກປາບຳ. ອັນນີ້ເຮົາກໍຄົນ ຄົນ ຄົນໃຫ້ເຂົ້າທີ່ເຂົ້າທາງໄດ້ນີ້ນະ. ຄົນລົງໜ້ອຍໜຶ່ງ ເຮົາບໍ່ຈຳເປັນໃສ່ເຄື່ອງຈັກເຄື່ອງລາ. ສະຕາຍຂອງຂ້າພະເຈົ້າ ຍີ່ຫໍ້ດອກພາຍທອງແຈ່ວປາບຳນີ້ ຂ້າພະເຈົ້າຈະເນັ້ນເລື່ອງປາບຳ. ຄວາມເຜັດນະ ໝາກເຜັດອັນນີ້ມັນເຜັດຢູ່ແລ້ວ, ໝາກເຜັດນ້ອຍມັນກໍເຜັດ, ມາຈຸນເຈືອໃສ່ຜັກຂຽມຫອມ ຜັກຂຽມທຳມະຊາດຊຽງຂວາງ ໝາກມາດ ທຸກຢ່າງ ແປ້ງນົວກໍໃສ່ສົມມາສົມຄວນ. ນ້ອຍມີແຕ່ສອງສາມນີ້ເນາະ ໃຫ້ພວກທ່ານໄດ້ເບິ່ງໄດ້ຊົມວ່າຂີ້ຕົວະແທ້ບໍ່ ວ່າໃສ່ຕອນນ້ອຍຕອນຫຼາຍ. ອັນນີ້ຫັ້ນນະ ສາທິດໃຫ້ເຫັນແລ້ວເນາະ. ເອົາຈັ່ງຊີ້ນະ ເຮົາຂໍບອກຂອບໃຈທ່ານຜູ້ຊົມທັງຫຼາຍ. ສັນໄດ້ໄປໄດ້ມາ ອຸດໜູນໄດ້ເດີພີ່ນ້ອງເດີ, ອຸດໜູນເດີ ໄປຊີມເບິ່ງ. ໂອເຄ.